ເສຍປຽບແທ້ບໍ່ ຄັນຮັບຄວາມຈິງນັ້ນນະ? ເສຍປຽບຫຼາຍແທ້ບໍ່? ຕາຍກໍປິດບັງແມ່ນບໍ່? ຂ້າພະເຈົ້າເຄີຍເປັນນັກຮົບມາແລ້ວເດີ ພຽງແຕ່ບໍ່ໄດ້ສະແດງຊື່ໆເດີ. ອັນນີ້ມັນຢູ່ດ້ານລົບເລກເກົ້າມາເດີ ບຸນລົບເດີ. ເຈົ້າເຄີຍຢູ່ບໍ່? ເຈົ້າເຄີຍລົບບໍ່? ຢາກຖາມເຈົ້າແດ່. ອັນທະຫານປະຕິວັດຂີ້ເຫ່ຍເຈົ້ານະ ຂ້ອຍຮູ້ຈັກເບິດແລ້ວແຫຼະ. ອັນລຸ້ນນ້ອຍລຸ້ນນີ້ນະ ເກີດນຳຫຼັງໄອ້ນີ້ຊິມາຖ້ານະ ຖືວ່າແດງໄລ່ຍິງປົບຄືໝານີ້ ຢ່າຊິມາສະແດງ. ຮູ້ຈັກແດ່ວ່າເຂົາໃຊ້ນັ້ນ ຮູ້ຈັກແດ່ວ່າເຂົາສວຍໂອກາດນັ້ນ. ສູເປັນໝາຮັບໃຊ້ເຂົາຫຼາຍ ມື່ນຫູມື່ນຕາເພື່ອປົກປ້ອງພໍ່ແມ່ພີ່ນ້ອງປະຊາຊົນຕົວເອງແດ່. Yes ທ່ານເຄຊີ opportunity ກໍຄືຢູ່ອາເມລິການັ້ນແຫຼະ ເຄື່ອນໄຫວ. ເຫັນບໍ່ ເຊເລັນສກີ? ການສະໜັບສະໜູນມັນຢູ່ໃນອາເມລິກາ ທ່ານເຄຊີ ທ່ານບໍ່ຕ້ອງລໍຖ້າອີ່ຫຍັງ. ຕ້ອງຊ່ວຍກັນຕອນນີ້ ທຸກຄົນ ທຸກໄມ້ທຸກມື. ມັນຄິດບໍ່ເປັນບໍ? ລູກຫຼານທາງເຊໂນ ລຸງສຸນຕະລາເຄີຍລົບມາແລ້ວ. ຕັ້ງປີ 1968 69 ມາຮອດ 76 77 ຟາດມາເບິດແລ້ວ. ບໍ່ແມ່ນວ່າຊິຢ້ານເດີ. ອັນບໍ່ຕ້ອງເວົ້າດອກວ່າ ບໍ່ຕ້ອງເວົ້າ ມາບຸກເລີຍຄັນເກັ່ງ. ໂອ້ຍ ກໍໄປແກ້ພວກກັນ ພວກຢາເສບຕິດຫັ້ນ ເຂົາມາຕີກໍຍັງແຕກແລ້ວ. ຮ້ອງໄຫ້ກັນລະງົມລະງາຍແລ້ວ. ພວກຂຸນນາຍຂຸນນາງທັງຫຼາຍ ລູກເພິ່ນຕາຍ. ໂອ້ຍ ສີສົມບັດ ສີສຸກ ສີສົມບັດ ເອົາຄຳໄປເປັນກິໂລ 2 ກິໂລ ໄປມອບໃຫ້ບັກໄກສອນ ຢາກເປັນໃຫຍ່. ລູກຫຼານມາຮອດເມືອງຝຣັ່ງ ກັບຄືນໄປອີກ ພວກສີສົມບັດ. ບັດນີ້ກໍໄປຕາຍແທນເຂົາອີກ. ໂອ້ຍ ໜ້າອະນາດໃຈເດ້ ໜ້າອະນາດໃຈ. ກຸ່ມຟາກໃຕ້ ຂີ້ຂ້າບັກຄຳໄຕ ຂີ້ຂ້າແກ້ວຫົວຂອດ. ມັນຂີ້ຂ້າແກ້ວຫົວຂອດ ພວກນີ້ນະ ແກ້ວກິນໝາ. ມັນບໍ່ມີປັນຍາແນວອື່ນດອກ ມີແຕ່ເທົ່ານັ້ນແຫຼະ ມີແຕ່ທ້າທາຍພວກນີ້ນະ. ຄັນເກັ່ງແທ້ລະ ເປີດໜ້າມາສູ້ກັນເລືອດ ເລື່ອງເວທີການເມືອງນະ ບໍ່ຕ້ອງເວົ້າຫຍັງບຸນລົບເດີ ເປີດໜ້າສູ້ກັນໃສ່ໂລດ ດີເບດກັນໂລດ. ຄວາມເປັນຈິງ ຂ້າພະເຈົ້ານີ້ຜ່ານໂລກ ຜ່ານໂລກມາຂະໜາດນີ້ນະ ບໍ່ໄດ້ແຄ ບໍ່ໄດ້ກົວຄົນຂະໜາດນີ້ນະເນາະ. ເຊີນຮອດບັກທອງລຸນພຸ້ນນະ ຈະຢ້ານມັນອີ່ຫຍັງ? ແກເວົ້າລາວບໍ່ໄດ້ບໍ? ມັນຊິແມ່ນຫັ້ນແຫຼະ. ແກເວົ້າລາວບໍ່ໄດ້ ໃຊ້ພາສປອດລາວເສີຍ. ເຈົ້າໜ້າທີ່ໄທເວົ້າລາວນຳມັນຟັງບໍ່ອອກ ຕອບບໍ່ໄດ້. ມັນຂາຍພາສປອດ ເພື່ອໃຫ້ຄົນແກວແຊກແຊງເຂົ້າໄປເມືອງໄທ ພີ່ນ້ອງ. ອັນນີ້ລັດຖະບານໄທເພິ່ນບໍ່ເຫັນດອກ. ຂ້າພະເຈົ້າກໍຍັງງຶດຢູ່ໃດ໋ ລາງເທື່ອກໍໄດ້. ລາງເທື່ອມັນກໍຍັງເຮັດດີນຳເຂົາອີກໃດ໋. ແຕ່ວ່າເຮົາບໍ່ຢາກເວົ້າ ເຮົາເຫຼືອໃຈ ເຮົາກໍບໍ່ປາກແລ້ວກໍແລ້ວນະ. ເຮົາບໍ່ປາກ ມື້ໜຶ່ງມັນຊິເປັນທີ່ຂອງເຮົາ. ເອົ້າ ເຂົາຢາກເຫັນທາດ ມັນກໍຈຳເປັນແລກແລ້ວເນາະ. ແລກຕົວະ. ແມ່ນ ອະດິສອນລາວບໍ່ມາດີເບດແລ້ວ. ລາວຮູ້ແລ້ວແຫຼະ ດຽວນີ້ນະ ລາວຮູ້ແລ້ວແຫຼະວ່າປະເທດລາວເປັນແນວໃດຫັ້ນນະ. ລາວບໍ່ຕອບຄຳທ້າລຸງ ລາວກໍບໍ່ກ້າດີເບດ. ເກັ່ງແຕ່ກັບຄົນໃນຊາດ ກັບຕ່າງຊາດລະກົ້ມຫົວໃຫ້ຄືໝາເນາະ. ແມ່ນ ລະບອບເຄືອຍາດໂຈນຮ່າໂນ້ຍ ແຊກແຊງຮອດປະເທດໄທ. ແມ່ນ ດັ່ງນັ້ນ ພີ່ນ້ອງຄົນໄທ ຄົນອີສານ ເຂົາເຈົ້າກໍຮູ້ແລ້ວແຫຼະ ດຽວນີ້ນະ ຕັ້ງແຕ່ລຸງເວົ້າຫຼາຍຂຶ້ນ ຫຼາຍຂຶ້ນນີ້ນະ ເຂົາເຈົ້າເລີ່ມເຂົ້າໃຈຫຼາຍແລ້ວ. ສະບາຍດີຊົມພູ. ພີ່ນ້ອງຄົນໄທເລີ່ມເຂົ້າໃຈແລ້ວດຽວນີ້ນະ, ເລີ່ມຮູ້ຈັກວ່າຄອມມິວນິດເປັນແນວໃດ. ຄອມໃນລາວຈະເອົາອະໄລມາດີເບດກັບທ່ານສຸນທະລາ ເພາະຄວາມແທ້ມັນຈະສູ້ຄວາມຈິງໄມ່ໄດ້. ແມ່ນ. ພວກຂາຍຢາເສບຕິດ ເຈົ້າບໍ່ໄດ້ຂາຍນຳເຂົາບໍ? ເຈົ້າບໍ່ຢາກລວຍນຳເຂົາບໍ? ເຈົ້າເຫັນບໍ່ ຜູ້ຍິງລາວໄປຖືກຈັບຄ້າຢາເສບຕິດ? ເຈົ້າເຫັນບໍ່ ລູກຫຼານໄປຖືກຈັບຢູ່ໄທ ເຕັມຄຸກເມືອງໄທ? ລຸງໄປເລາະເບິ່ງ. ເຈົ້າເຫັນບໍ່ ລູກຫຼານໄປເປັນໂສເພນີ ເຕັມພັດທະຍາ? ລຸງໄປເຫັນ. ບໍ່ເຄີຍມີມາກ່ອນ. ສົງສານ ເວທະນາ ບຸນຫຼົບ ເວທະນາ. ລາວລຸ້ນນີ້ນະ ໄຫ້ແກວຄຸມຫົວ. ເຫັນແລ້ວບໍ່? ໄຫ້ແກວຄຸມຫົວ. ກິນໝານຳເຂົາແລ້ວ ລະເປັນໝານຳເຂົາ. ຄືຊິແມ່ນຈັ່ງຊັ້ນແຫຼະ. ຄວາມເປັນລາວໄປໃສເບິດເນາະ? ມັນຫາຍຈາກຈືດຈາງໄປເບິດເນາະ. ເອົາ ເອົາໄວ້ເທົ່ານີ້ກ່ອນ ບັນຫາລາວນີ້ນະ. ສະບາຍດີແກ້ວເມກ. ເຮົາມາເຂົ້າໃສ່ບັນຫາວ່າ ຣັດເຊຍ. ຣັດເຊຍນີ້ຕັ້ງແຕ່ວ່າ ຜູ້ນຳຂອງຢູໂຣບ ສະຕາກເມີ ເມີກສ໌ ມາກຣົງ ເຕີບ ມາປະຊຸມຢູ່ກຸງຄຽບ ພ້ອມດຽວກັນກັບວ່າ ຣັດເຊຍສະເຫຼີມສະຫຼອງ ເຂົາມາປະກາດສັກດາ ສະໜັບສະໜູນເຊເລັນສກີເຕັມທີ່ ເພື່ອໃຫ້ສະເໜີໃຫ້ປູຕິນຢຸດຍິງວັນຈັນມື້ນີ້. ຖ້າບໍ່ຢຸດຍິງ ຖ້າບໍ່ເຈລະຈາ ໝາຍຄວາມວ່າຈະຖືກລົງໂທດໜັກ. ແມ່ນແລ້ວ ແກວຄວບຄຸມມາຕັ້ງແຕ່ ລຸງເຫັນເບິດໜາ. ລຸງບໍ່ແມ່ນບໍ່ເຫັນໃດ໋. ມັນມາຕັ້ງອັນຄ້າຍຣາດາຢູ່ເຊໂນຫັ້ນນະ. ລຸງໄປກ້ານກົບ ລຸງໄປຫຼິ້ນ ເຂົ້າໄປໃນຄ້າຍມັນ ຕັ້ງຣາດາສອງອັນ ເບິ່ງຈໍຢູ່ອຸດອນ ເບິ່ງຈໍຢູ່ກຸງເທບພີ້ ຢູ່ອຸທະພາວພີ້ ມັນເບິ່ງໄດ້ເບິດ. ລຸງກໍມາບອກເຈົ້າໜ້າທີ່ໄທໃຫ້ຮູ້ຈັກ ມັນເອົາຣາດາໂຊວຽດມາຕັ້ງ ຄາວນັ້ນເນາະ. ນີ້ຄືຄວາມຈິງ. ດັ່ງນັ້ນພີ່ນ້ອງ ໃນເມື່ອວ່າຢູເຄຣນຖືກເຢຍລະມັນ ຖືກຝຣັ່ງເສດ ຖືກພວກຢູໂຣບນີ້ໜູນເຕັມທີ່ ຣາດາທະຫານນັ້ນແຫຼະ ຕັ້ງຢູ່ເຊໂນເດີ່ນບິນຫັ້ນ. ໂທດເດີ. ໃນເມື່ອເປັນຈັ່ງຊັ້ນແຫຼະພີ່ນ້ອງ, ຫຼັງຈາກນັ້ນມື້ວັນອາທິດວານນີ້ ນາຍປູຕິນທ້າເຊເລັນສກີ ເຈີກັນຢູ່ຕຸກີ ເພິ່ນວ່າຊັ້ນເດ ເຈີກັນຢູ່ຕຸກີ. ໃຈເຢັນໆ ຮັກສາຊີວິດ ຮັກສາກຳລັງໃຈໄວ້ ໂອກາດເຮົາຊິມີດອກ. ມັນອາດຈະຊ້ານິດໜຶ່ງເດີລູກຫຼານເດີ ແຕ່ຕ້ອງໃຈເຢັນ ເຮັດກັບພວກນີ້ນະ ໃຈເຢັນໆ. ເຮົາມີໂອກາດແລະເຮົາຍັງຈັດການໄດ້ ທີ່ຂອງເຮົາມັນມີຢູ່ດອກ. ນ້ຳບົກໝົດກິນປາ, ນ້ຳມັກມາປາກິນໝົດ. ໃຫ້ຈຳເອົາຄຳນີ້ໄວ້. ມັນທ້າທາຍເຊເລັນສກີ ເຈີກັນຢູ່ຕຸກີ. ເຊເລັນສກີທ້າມັນຄືນ ຢຸດຍິງຢ່າງໄຮ້ເງື່ອນໄຂ ແລະເຈີກັນຢູ່ຕຸກີ ໂຕຕໍ່ໂຕ. ໃຜມີຫຳກວ່າກັນ? ບັກໂປຕີນຫຳລີບແລ້ວດຽວນີ້ນະ ບໍ່ກ້າໄປ ຢ້ານເສຍປຽບ. ເພາະຕຸກກີນີ້ເຂົ້າຂ້າງເຊເລັນສກີແນ່ນອນ ເພາະຊາວໄຄຣເມຍ ພວກຕາຕາ ແມ່ນຊົນເຜົ່າຂອງຕຸກກີ. ດັ່ງນັ້ນ ຕຸກກີເຂົ້າຂ້າງເຊເລັນສກີແນ່ນອນ ໜູນເຊເລັນສກີແນ່ນອນ. ຜ່ານມາກໍໄດ້ໃຫ້ໄບຣັກຕາ ໃຫ້ຫຼາຍອັນຫຼາຍຢ່າງ. ມັນກ້າໄປບໍ່? ບໍ່ກ້າ ມັນຢ້ານ. ບັກໂປຕີນບໍ່ກ້າ ຂີ້ຂາດ ຂີ້ຂ້າຕາຂາວ. ສະບາຍດີ ຮຸຍຮວງ. ມັນບໍ່ກ້າໄປ. ເປັນຫຍັງ? ມັນຊິເອົາຫຍັງມາແກ້? ຖືກບີບທຸກດ້ານແລ້ວ. ແຕ່ຖ້າວ່າບໍ່ໄປ ຖ້າວ່າບໍ່ເຮັດບໍ່ຮັບ ອາເມລິກາອາດຈະທຸ້ມ ທຣຳນີ້ອາດຈະປ່ຽນທ່າທີ ອາດຈະໜູນຢູໂຣບກໍໄດ້. ບໍ່ແນ່ ທຣຳນີ້ນະ ອາດຈະບໍ່ແນ່ ອາດຈະປ່ຽນທາງກໍໄດ້ທ່າທີ. ຟັງຄຳເວົ້າຂອງເຈດີແວນ ຟັງຄຳເວົ້າຂອງທຣຳ ໝາຍຄວາມວ່າດຽວນີ້ຖືກໂປຕີນຫຼິ້ນຫົວມານານ ລ້າງສະໝອງມານານ ຫຼິ້ນເກມຂອງບັກໂປຕີນມານານ. ໂປຕີນລາກຫຼິ້ນ ເຕະບ້ານ ລໍ້ຫຼິ້ນ ຄືຕີແມວນ້ອຍນີ້ນະ. ດຽວນີ້ທຣຳກໍຮູ້ສຶກແຫຼະ ຮູ້ສຶກວ່າເດີນໝາກພາດ ຕ້ອງກັບຄືນມາຢູ່ ກັບຄືນມາໜູນຢູເຄຣນໃໝ່ ຂາຍອາວຸດໄປໃຫ້ ລູກປາຕຣິອອດ ລູກຈາວາລິນ ລູກ 155 ໂດຣນ ອາວຸດທັອບຊີເຄຣັດໄປໃຫ້ຢູເຄຣນ ພຽບ ພີ່ນ້ອງ. ໃຊ້ລົດ ລົດລຳລຽງພົນ ລົດເຄື່ອນທີ່ເລັວ ສົ່ງໄປໃຫ້ຢູເຄຣນເຕັມ. ໂດນັລ ທຣຳ ສົ່ງທາງລັບ ງົບປະມານລັບ. ນອກຈາກນັ້ນແລ້ວ ຍັງສັ່ງປະເທດເຢຍລະມັນ ເອົາລູກປາຕຣິອອດເປັນພັນລູກ ເປັນຫຼາຍຮ້ອຍລູກ ມາມອບໃຫ້ເຊເລັນສກີ ຕຽມມືຮັບ ຕຽມມືຈັດການ. ສະບາຍດີໂຊດາ. ນອກຈາກນັ້ນແລ້ວ ເຢຍລະມັນ ເມີກ ໄດ້ເຮັດຫຍັງ? ໄດ້ມອບລູກທໍຣັສໃຫ້ຢູເຄຣນດ່ວນ ເອົາມາມອບໃຫ້ດ່ວນ ຍິງໄດ້ ຕຽມຈັດການທະຫານເກົາຫຼີເໜືອ ມຶງເຂົ້າມາ. ອາເມລິກາສົ່ງລູກເຈແດມຕິດປີກ ແລະ ອາວຸດລັບອື່ນໆ. ຝຣັ່ງເສດສົ່ງທະຫານເຂົ້າໄປທາງລັບ ປົກປ້ອງກຸງກຽບ ທາງລັບເດ້ ທີ່ປຶກສາພິເສດ ກຳລັງເງິນ ກຳລັງດິບໂລມັດ. ເຮົາບໍ່ສົນໃຈນຳຂອງຈີນດອກ. ເຮົາມີຫຍັງອັນນັ້ນນະ? ພີ່ນ້ອງຍັງບໍ່ທັນຮູ້ຈັກວ່າເລື່ອງຈີນມັນເດືອດຮ້ອນແນວໃດ. ດຽວຊິເວົ້າຈີນມື້ໜ້າ. ໃນຕອນນີ້ນະ ບັກສີນະ ຫົວມັນຊິແຕກຕາຍແລ້ວເນາະ. ແລ້ວຈັ່ງຊິເວົ້າເລື່ອງບັກສີໃຫ້ຟັງ. ອັນຍົນເຈເທັນອັນດຽວຫັ້ນບໍ່ມີຫຍັງດອກເນາະ. ເລື່ອງບັກສີໃນປັດຈຸບັນນີ້ໜັກກວ່າຣັດເຊຍ. ມັນໄປບໍ່ລອດ, ປະຊາຊົນມັນຫຼາຍ, ມັນລ້ຽງບໍ່ໄຫວ. ຄົນບໍ່ມີໜັງສື 100 ລ້ານກວ່າຄົນ. ມີຄົນນະ ແຕ່ບໍ່ມີຊື່, ບໍ່ມີບັນຊີ, ບໍ່ມີສຳມະໂນຄົວ, ອຶດຢາກໝາກແຄນ, ຕົກບັນຊີ. ມັນໃຫ້ມີແຕ່ລູກຄົນດຽວ. ຄົນຕົກງານ, ບໍລິສັດປິດໜີ, ເມືອງຈີນເດີ. ອັນເຈເທັນເຈົ້າໃຊ້ການບໍ່ໄດ້, ບໍ່ມີຫຍັງເດີ. ໃນເມື່ອ